ຝົນຊິຕົກມາແລ້ວພີ່ນ້ອງ. ກ່ຽວເຂົ້າຍາມນີ້ລຳບາກເດີພີ່ນ້ອງ ຝົນຕົກ ພາຍຸມາອີກແລ້ວພີ່ນ້ອງ. ຈັກພາຍຸຫຍັງບາດນີ້ເນາະ. ພຸ້ນ ຂາວເປື້ອມາແລ້ວພຸ້ນພີ່ນ້ອງ. ຕາຍ ແບບນີ້ຜູ້ກ່ຽວເຂົ້າຮັບຈ້າງນີ້ຕາຍເລີຍເນາະ. ພຸ້ນ ເອົາ ກາບທັກທາຍສະບາຍດີເດີ ໝົດສູ່ຜູ້ສູ່ຄົນ. ມື້ນີ້ມາໄຮ່ມານາຄືເກົ່າພີ່ນ້ອງ. ກ່ຽວເຂົ້າໜ້ອຍດຽວໜຶ່ງກໍຝົນຕົກຮ່ຳແລ້ວນີ້ພີ່ນ້ອງ. ຖຽງກໍເພໝົດນີ້. ຝົນມາແລ້ວ ຜູ້ພັງບໍ່ຝົນກໍຈະເມືອເປັນຫຍັງ? ເມືອດຽວນີ້ນະ. ໂອ້ຍ ມັນບໍ່ທັນ ຝົນເອື້ອນໝົດລະ. ເບິ່ງແດ່ ຜົມມາແລ້ວ ຝົນຕົກໃນນີ້ບໍ່ໄດ້ເດ້ ທັງຝົນທັງລົມບາດນີ້ພີ່ນ້ອງ. ໂອ້ ຟ້າຝົນຊຸມື້ນີ້ບໍ່ເວົ້າວ່າເດືອນ 10 11 12 ເດ້ ຕົກ ຢາກຕົກຍາມໃດຕົກ. ມ້ຽນເຄື່ອງຢູ່ ເອົາໄວ້ ພໍໄດ້ເອົາໄວ້ກໍເອົາໄວ້ ເອົາໄວ້ພີ້ເລີຍ. ຂົນເຄື່ອງຂົນຫຍັງມາ ຝົນມາແລ້ວຫະ. ກາບໜໍ່ໄມ້ນີ້ກໍຈັກຜູ້ໃດມາປອກໃສ່ນີ້. ໂອ້ ໜໍ່ໄມ້ຍາມນີ້ຢາກອຶດແລ້ວ ຢາກອຶດແລ້ວໜໍ່ໄມ້ຍາມນີ້ ເພາະມັນແຊບລະ ມັນມັນລະ. ນີ້ເຂົ້າກໍໄດ້ ກ່ຽວໜ້ອຍດຽວເນາະ ມັນສຸກບໍ່ທັນກໍຍັງລຸມັນ. ໃຫ້ມັນສຸກພ້ອມກັນກ່ອນ. ມື້ນີ້ກໍແຮກໝານເຂົ້າ ກ່ຽວເຂົ້າ. ໃນຜູ້ຜ່າໝາກກະບົກກໍມີ ເກັບໝາກກະບົກຜ່າ. ຖຽງກໍປືດໝົດລະພຸ້ນ. ນາກໍຂາຍຕົ້ນກອກຫັ້ນລະ ມາຫາຕົ້ນໄຮ່ມານີ້. ໂອ້ ກິນເຂົ້າຢູ່ໄຮ່ຢູ່ນາກະຄັກໄປໜ້ອຍໜຶ່ງພີ່ນ້ອງ. ໃຊ້ຊີວິດແບບບ້ານໆເນາະ ທຳມະຊາດ ຄືແຕ່ເກົ່າແຕ່ເດີມ ຄັກຢູ່ເດ້ພີ່ນ້ອງເອີຍ. ນີ້ ຜູ້ຜ່າໝາກກະບົກກໍມີ ໝາກກະບົກກໍມີພ້ອມ ໄດ້ກິນໝາກພ້ອມ ກິນນວນພ້ອມ. ດັງໄຟຕົ້ມໜໍ່ໄມ້ພີ່ນ້ອງ ກ່ຽວເຂົ້າໜ້ອຍໜຶ່ງ ເພາະວ່າມັນບໍ່ສຸກຄັກ ຕົ້ມໜໍ່ໄມ້ກິນງ່າຍ. ຝົນຕົກຮ່ຳ ຄັກບໍ່ບາດນີ້? ຝົນຕົກຮ່ຳ ຄົນກ່ຽວເຂົ້າ ທັງຝົນທັງລົມ. ຝົນແຮງ ລອບນີ້ມາໜັກພີ່ນ້ອງ. ຍອມ ຍອມ ລອບນີ້ມາໜັກລະ. ເກືອບກູ້ເຂົ້ານຳບໍ່ທັນ ປຽກໝົດລະເຕົາໄຟເນາະ. ເວົ້າລະນະ ຝົນໝົດລະບໍ່ ຫຼືວ່າແນວໃດ? ໄຟດັບໝົດລະ. ໂອ້ຍ ລົມກະດັກກະດໍແທ້ ພາຍຸ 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 ພາຍຸ. ເຊົາແລ້ວ ພາຍຸອີ່ຫຼີ. ໂອ້ຍ ໂກກໆ ມາຍາມໜຶ່ງຍາມດຽວເນາະ. ໄປ ຕາຍແລ້ວແບບນີ້. ເມືອ ເມືອ ພວກກູອັນກ່ຽວເຂົ້າຈ້າງຫັ້ນແຫຼະ ມັນບໍ່ໄຫວ ຮຸບນຳບໍ່ທັນ ຜູ້ໃດ 10 ຄົນ 20 ຄົນຫັ້ນນະ. ຈັກພາຍຸພິສັງມາ. ມີໝົດພາຍຸ ວິຟອກວິພາ ເບິ່ງແມ ມາຍາມໜຶ່ງຍາມດຽວປຽກໝົດ ເຕັມໄຮ່ນາໝົດ ເຂົ້າສຸກແລ້ວກໍໄດ້. ແຄ່ແມ່ນກ່ຽວອັນນັ້ນ ໝົດນີ້ລະກູບໍ່ທັນເຮົາ ເຂົ້າແດງສະລຶ. 3 ໂມງແລ້ວເນາະ 3 ໂມງປາຍ. ນີ້ນ້ຳໄຫຼແລ້ວເດ້. ຈັກພາຍຸພິສັງ ມີແຕ່ພາຍຸກັບພາຍຸ. ໝົດພວກກ່ຽວເຂົ້າຈ້າງ ຄັກບໍ່? ນ້ຳເຕັມອາຍະ ຍັງກ່ຽວກຶບເນາະ. ໂອ້ ຂີ່ນຳລາວກໍໄດ້ເຈົ້າ. ບໍ່ຢ້ານແລ້ວ ໄດ້ຈ້າງແລ້ວເນາະ. ໄປເມືອກັບບ້ານທ່ານຜູ້ຊົມ. ພາຍຸມາຍາມໜຶ່ງຍາມດຽວພີ່ນ້ອງ. ທົ່ງນາບ້ານຕານກໍກ່ຽວແລ້ວ ມື້ນີ້ກໍກ່ຽວຫຼາຍຄົນຢູ່ ແຕ່ວ່າຝົນມາເຮັດເສັ້ນເນາະ 3 ໂມງພໍດີ ຮຸບເຂົ້ານຳກໍບໍ່ທັນ. ແຕ່ວ່າບ່າວແປງກໍບໍ່ໄດ້ກ່ຽວຫຼາຍ ກ່ຽວໜ້ອຍໜຶ່ງ. ທົ່ງນີ້ກໍກ່ຽວຄືກັນພີ່ນ້ອງ ແຕ່ວ່າເພິ່ນກໍໄດ້ຈ້າງແລ້ວກໍບໍ່ຢ່າ ກ່ຽວ ກ່ຽວຕະຫຼອດເດ້ພີ່ນ້ອງ. ໂອ້ ຝົນຊຸມື້ນີ້ກໍບໍ່ໜ້າເຊື່ອເນາະ ເພາະວ່າຢາກມາກໍມາ ແຕ່ຍັງບໍ່ຂາດແທ້. ນີ້ກ່ຽວ ສ່ວນມາກຄືບ່າວແປງເວົ້າລະ ກ່ຽວກຳເອົາລະແນ່ນອນທີ່ສຸດເນາະ. ນີ້ຍັງກ່ຽວກຶບຢູ່ເນາະ ທົ່ງນີ້ ຝົນຕົກຄ່ຳແລ້ວນີ້ ຝົນກ່ຽວຕະຫຼອດເນາະ ບຸກເລີຍເນາະ. ຝົນຕົກເນາະ ບໍ່ໂຈະເລີຍເນາະ. ມາອີກແລ້ວພີ່ນ້ອງ. ຄລິບວິດີໂອນີ້ກະບ່າວແປງກະກັບບ້ານແລ້ວ ບໍ່ໄຫວແລ້ວ ຝົນຕົກ ພາຍຸມັນມາ. ກັບບ້ານ ເດ້ ມາອີກແລ້ວພີ່ນ້ອງ.